ບາຍດີ ມື້ນີ້ເຮົາພໍດີອອກກຳລັງກາຍຍາມມື້ເຊົ້າເນາະ ແລ່ນອອກກຳລັງກາຍ ພໍດີເຮົາມາພໍ້ສະຖານທີ່ ແວະພັກຜ່ອນຢ່ອນກາຍອີກສະຖານທີ່ແຫ່ງໜຶ່ງຢູ່ກ່ອນເຖິງບ້ານແດນສະຫວັນເດີທຸກຄົນເດີ ຈະເປັນແດນສະຫວັນປາກເນາະ ແດນສະຫວັນປາກ ບໍ່ແມ່ນວ່າໂຄສະນາໃຫ້ເພິ່ນເດີ ພໍດີເຮົາໄດ້ໂອກາດກໍເລີຍ ຈັງຫວະນີ້ກໍເລີຍມາແວະຖ່າຍທຳເອົາບັນຍາກາດເນາະ ເປັນຮ້ານກາແຟ ຫຼືວ່າຮ້ານສະດວກຊື້ເນາະ ຈະມີມິນິມາດ ແລ້ວກໍມີ ເຂົາເອີ້ນຫຍັງເກາະ ຮ້ານສິນຄ້າປອດພາສີເນາະ. ຂໍອະນຸຍາດເດີເຈົ້າທີ່ເນາະ ເຈົ້າຂອງບ້ານເພິ່ນຈັກຢູ່ໃສ. ກ່ອນຮອດບ້ານແດນສະຫວັນ ມາຮອດສະພານແລກເນາະ ເລີຍບ້ານເຟືອງມາເນາະ ໂຄ້ງສອງໂຄ້ງ ກໍທຸກຄົນກໍຊິຜ່ານຈຸດນີ້ເນາະ. ຂວາມືກໍຈະເປັນໝ່ອງພັກລົດ ຍ່າງລົງໄປຫັ້ນກໍບໍ່ໄກ ປະມານ 200 ແມັດ ກໍຈະເປັນເຊເນາະ ເປັນເຊໂປນເນາະ ເຊິ່ງເປັນເຊໂປນທີ່ໄຫຼມາແຕ່ພຸ້ນ ມາແຕ່ຊາຍແດນຫວຽດນາມ. ມາ ພາທຸກຄົນເຂົ້າໄປເບິ່ງທາງໃນກັນ ຂໍອະນຸຍາດເຈົ້າທີ່ເຈົ້າທາງເບິ່ງກ່ອນເດີ ເຈົ້າຂອງທີ່ ນັ້ນແຫຼະ ຄັກອີ່ຫຼີ ງາມສຸດນະ ແດນສະຫວັນ ມີມິນິມາດ ຮ້ານສະດວກຊື້ພ້ອມ. ເຂົ້າມາຂ້າງໃນ ໃຊ່ລະ ພໍ້ພະນັກງານເພິ່ນ ຂໍອະນຸຍາດເພິ່ນຢູ່ເນາະ ນີ້ ໂອ້ ແດນສະຫວັນຂອງວາຍ ໂອ້ ແຕ່ວ່າເພິ່ນບໍ່ໄດ້ເປີດເນາະ. ນີ້ ໂອ້ ຂວດວາຍຂວດບັກໃຫຍ່ນະ ບັນຍາກາດໜ້າເຂົ້າແວະເຂົ້າຊົມເດີທຸກຄົນເດີ. ງາມຫຼາຍ ງາມຫຼາຍ ຄັກເລີຍຄັກ ຈິບ ຈິບ ເຈົ້າຂອງສະຖານທີ່ເພິ່ນ ນີ້ ຂວດວາຍໃຫຍ່ ໂອ້ ຄັກ ຄັກເລີຍ. ບໍ່ມີພະນັກງານເພິ່ນຢູ່ທາງໃນ ຂໍອະນຸຍາດເພິ່ນເນາະ ບໍ່ກ້າເຂົ້າໄປປານໃດທຸກຄົນເດີ. ເກັບພາບບັນຍາກາດສ່ຳນີ້ກ່ອນ ຄັບ ເຂົ້າໄປທາງໃນກໍຈະມີພວກຮູບປັ້ນຫຍັງທາງຫຼັງພຸ້ນ. ໂອເຄ ເອົາສ່ຳນີ້ກ່ອນ ມາພໍ້ເຈົ້າຂອງສະຖານທີ່ເພິ່ນເນາະ ມີກາເຟອາເມຊອນພ້ອມ. ຂໍອະນຸຍາດແດ່ເດີ ໄປໃສເບິດລະ ແຕ່ເກົ່າເພິ່ນຈະມີຍາມຢູ່ນີ້ເນາະ ໄອສະຄຣີມ ໂອ້ ມີຮອດໄອສະຄຣີມ ໄອສະຄຣີມທາມ ເທໂລໂຟນ ໂອ້ ສະຖານທີ່ໜ້າທ່ຽວເດີທຸກຄົນເດີ. ນີ້ແຫຼະ ນີ້ເພິ່ນຢູ່ ໂອ້ ຮ້ານຄອຟຟີ ໂອ້ ບັນຍາກາດຮົ່ມລື່ນດີວ່າ ງາມ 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 ຫາກໍມີໂອກາດໄດ້ເຂົ້າມາ ງາມແຮງທຸກຄົນເດີ. ເຫັນພະນັກງານເພິ່ນກໍຂໍອະນຸຍາດເພິ່ນ ໂອ້ ຄັກ ສະຖານທີ່ທ່ອງທ່ຽວຕິ ເພິ່ນກໍຈະໃຫ້ຖ່າຍຢູ່ຕິເນາະ. ຂໍອະນຸຍາດເດີ ເຈົ້າຂອງທີ່ເດີ ເຊລຟີຈັກບາດກ່ອນ. ສະບາຍດີແດນສະຫວັນ ແດນສະຫວັນ ດຽວສົ່ງທີ່ເພິ່ນຫຼຸດເອົາ. ບັນຍາກາດຮົ່ມລື່ນດີທຸກຄົນນີ້ ຄັກຫຼາຍ ຄັກຫຼາຍ ສຸດຍອດ. ເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງ ທີ່ໜ້າມາແວະຈິບກາເຟເຢັນໆ ທຸກຄົນເດີ ສະຫວັນປາກ ຫຼືວ່າສວນສຸຂະພາບກໍແມ່ນເນາະ. ທາງພຸ້ນອາດຈະເປັນໂຮງອາຫານ ຫຼືວ່າຫ້ອງພັກຄົນງານ. ມີແຕ່ສຽງເພງເພິ່ນ ກາເຟອາເມຊອນ. ໂອ້ ຈັກມື້ຊິພາຄົນຮັກຄົນແພງມາແວະກິນກາເຟອາເມຊອນ. ບັນຍາກາດເພິ່ນ ຊັ້ນລະ ຂໍຖາມແດ່ ຂໍຖາມແດ່ສາວ ຖາມແດ່ໜ້ອຍໜຶ່ງ ຫັ້ນນະ. ບໍ່ເຄີຍເຂົ້າມາຈັກເທື່ອ ຖ່າຍຮູບໄດ້ຢູ່ຕິເນາະ. ໂອເຄ ຂອບໃຈ ເກງໃຈຢູ່ຫັ້ນນະ ລາງເທື່ອມາໂອກາດຊິມາແວະໃຊ້ບໍລິການເປັນຕາຢາກກາເຟຢູ່ ກາຍໄປກາຍມາ. ໂອເຄເດີ ຂອບໃຈຫຼາຍໆ. ນີ້ບັນຍາກາດເຢັນສະບາຍທຸກຄົນ. ຂໍອະນຸຍາດເດີບ່າວເດີ ລາງເທື່ອມາເທື່ອໜ້າຊິພາຄົນຮູ້ຈັກມາແວະຢູ່. ງາມ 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 ໂອ້ ຄັກ ເຄີຍຜ່ານມາຕະຫຼອດຢູ່ ບໍ່ໄດ້ແວະມາເບິ່ງຈັກເທື່ອ. ກາເຟອາເມຊອນ ຄອຟຟີອາເມຊອນ. ໂອ້ ບັນຍາກາດຮົ່ມລື່ນດີທຸກຄົນເລີຍ. ຕຸ່ມໄຫນ້ຳ ເພິ່ນກໍຊິເອົານ້ຳ. ໂອ້ ງາມ ງາມ ງາມ. ບັນຍາກາດຮົ່ມລື່ນ ໜ້າມາພັກມາແວະ ພີ່ນ້ອງເອີຍ. ມານັ່ງຈິບກາແຟເຢັນໆ ນ້ອງໆສາວບໍລິການກໍມີແຕ່ຜູ້ງາມໆ. ຂໍອະນຸຍາດນ້ອງເຂົາແລ້ວເມື່ອກີ້ນີ້ ຖ່າຍໄດ້ເພິ່ນ. ໂອ້ ສຸດຍອດເລີຍທຸກຄົນເອີຍ. ບັນຍາກາດອ້ອມລ້ອມໄປດ້ວຍພືດພັນທັນຍາຫານ ປະດັບປະດາໄປດ້ວຍ ນີ້ຕົ້ນໄຊ ແນ່ ອັນນີ້ເທເລໂຟນ ເປັນອັນຕູ້ໂທລະສັບ. ຄັກອີ່ຫຼີນີ້ ມີມິນິມາດ ມີຄົບຄັນເລີຍ ມີຮອດໝ່ອງຂາຍຢົງຂາຍຢາເນາະ ສຳລັບວ່າຜູ້ໄປເໜືອລ່ອງໃຕ້ ຂຶ້ນໃຕ້ລົງເໜືອ ວິງວຽນເນາະ ໃຊ້ຢາ ກິນຢາແກ້ປວດແກ້ຫຍັງຕ່າງໆ ມີຮ້ານຂາຍຢາພ້ອມເດີທຸກຄົນເດີ. ໂອ້ ບັນຍາກາດຄັກຫຼາຍທຸກຄົນ. ໂອເຄ ກໍຊິເລາະໆອອກສ່ຳນີ້ກ່ອນ. ມີຮ້ານສະດວກຊື້ ແລ້ວກໍ ໂອ້ຍ ບັນຍາກາດສຸດຍອດເລີຍ. ມີຮ້ານສະດວກຊື້ ມິນິມາດຄັກແນ່ທຸກຄົນເດ້. ຮ້ານຂາຍຢາກໍມີ. ໂອເຄທຸກຄົນ ໂອເຄ ດຽວເຮົາກໍເກັບພາບບັນຍາກາດສ່ຳນີ້ກ່ອນເດີເນາະ. ມີໂອກາດ ທ່ານຜູ້ຊົມ FC ກໍຜ່ານໄປຜ່ານມາ ຫຼືວ່າໄປທຸລະ ຫຼືວ່າໄປທ່ຽວຫວຽດນາມເນາະ ນັ່ງລົດມາທາງໄກ ແລ້ວກໍມາແວະ ມາທ່ຽວໄດ້ເດີທຸກຄົນເດີ. ມາແວະຈິບກາແຟອາເມຊອນເຢັນໆ ມີຂະໜົມ ມີອີ່ຫຍັງ ຂະໜົມເກາະ ຂະໜົມປັງ ເຂົ້າຈີ່ ນີ້ ສຸດຍອດເລີຍບັນຍາກາດ. ຕອນແລກກໍບໍ່ກ້າຖ່າຍປານໃດເດ້ ຢ້ານເພິ່ນ ອັນນັ້ນ ສະຖານທີ່ເພິ່ນເນາະ. ພໍດີໄປຖາມນ້ອງເຂົາ ເຂົາກໍຖ່າຍໄດ້ ເຂົາ ສຸດຍອດເລີຍທຸກຄົນເດີ. ຄືມາແວະ ມາແວ່ເດີທຸກຄົນເດີ. ບໍ່ແມ່ນວ່າໂປຣໂມດດອກເນາະ ເຮົາກໍຄືງ່າຍໆ ເຮົາກໍຖ່າຍທຳເພື່ອວ່າເຜີຍແຜ່ສະຖານທີ່ທ່ອງທ່ຽວກໍແມ່ນເນາະ. ກໍບໍ່ໄດ້ຮັບການສະໜັບສະໜູນຈາກເພິ່ນດອກວ່າ ແຕ່ວ່າລົງໄປເພື່ອທາງສາທາລະນະ ເພື່ອໃຫ້ແຂກທາງອື່ນທາງໄກທີ່ວ່າມາບ້ານແດນສະຫວັນກໍຈະໄດ້ຮູ້ສະຖານທີ່ວ່າ ໝ່ອງນີ້ອີ່ຫຍັງນໍ ເພິ່ນວ່າເນາະ. ມາແວະມາກິນກາແຟເຢັນໄດ້ເດີທຸກຄົນເດີ. ນີ້ ປ້າຍບົ່ງບອກບັກໃຫຍ່ໜຶ່ງຢູ່ຊ້າຍມື ສຸດຍອດ. ກາເຟອາເມຊອນ ແຕ່ກີ້ເຄີຍເຫັນແຕ່ຢູ່ໃນເມືອງໃຫຍ່ໆເນາະ ໃນຕົວເມືອງໃຫຍ່ໆຈັ່ງເຫັນ. ອັນນີ້ກໍຄືເຂດຊຸມຊົນ ຫຼືວ່າເຂດຍ່ານເສດຖະກິດເນາະ ເພາະວ່າເປັນດ່ານສາກົນ ກະມີຄວາມ ຈັ່ງໃດລະເຂົາເອີ້ນນະ ຄືງ່າຍວ່າລົດບັນທຸກສິນຄ້າ ຖ້າຈະອອກຊາຍແດນຫວຽດ ມັນຜ່ານມານີ້ເບິດເນາະ ຫຼືວ່າຈະເຂົ້າໄປທາງໃນ ຜ່ານນີ້ເນາະ ເປັນຈຸດສຳຄັນສົມຄວນເນາະ ຈຸດແດນເສດຖະກິດວ່າຊັ້ນຊະ. ນີ້ ໂອ້ ທາງລຸ່ມກໍຊິມີເປັນອັນນ່າ ເປັນຝາຍນ້ຳລົ້ນເນາະ ເປັນເຂື່ອນຄັກແນ່ນະ ແຕ່ວ່າເຮົາບໍ່ໄດ້ລົງໄປທາງໃນເນາະ ແຕ່ຕ້ອງໄດ້ຜ່ານຄວາມອະນຸຍາດຈາກເພິ່ນຊະກ່ອນ ເພິ່ນບໍ່ເກັບນ້ຳໄວ້ນະ ຈະເປັນອັນເຂື່ອນກັ້ນນ້ຳໄວ້ຄັກແນ່ ແຕ່ວ່າຊ່ວງໜ້າແລ້ງເພິ່ນຄືຊິບໍ່ໄດ້ກັ້ນນ້ຳໄວ້ ເພິ່ນບໍ່ໄດ້ປິດປະຕູເນາະ ກໍເລີຍບໍ່ມີນ້ຳ. ຈະມີຮູບປັ້ນ ຮູບປັ້ນຫະນຸມານ ຮູບປັ້ນໄດໂນເສົາ. ຄັນແມ່ນເຂົ້າໄປທາງໃນກໍຊິໄດ້ບັນຍາກາດ ຊິໄດ້ວິວຢູ່ທຸກຄົນເພິ່ນເດ້ ຫັ້ນເດ້ ປະມານນີ້. ລວມພາບໂດຍລວມກະບັນຍາກາດດີທຸກຄົນເດ້. ຮົ່ມລື່ນໄປດ້ວຍຕົ້ນໄມ້ ຄືທັນຍາຫານ ກົກມ່ວງ ເຂົາຈະປູກເປັນແຖວຢູ່. ພາຄົນຮັກຄົນແພງມາທ່ຽວເດີທຸກຄົນເດີ. ສຳລັບມາຮອດນີ້ ບ່າວລອນ Channel ກໍບໍ່ມີຫຍັງຫຼາຍເນາະ ຂໍຈົບຄລິບລົງພຽງເທົ່ານີ້ກ່ອນ ເກັບພາບບັນຍາກາດສ່ຳນີ້ກ່ອນເດີ. ພົບກັນໃນຄລິບໜ້າກໍແລ້ວກັນ. ບັດນີ້ເຮົາກໍຊິເດີນທາງຍ່າງຕໍ່. ໂອ້ຍ ເຕັມຈໍເລີຍ. ໂອເຄທຸກຄົນ ໂອເຄ ບາຍບາຍ. ເດີນທາງຕໍ່ ບາດອອກກຳລັງກາຍອີກກ່ອນ. ນີ້ ເປັນປ້າຍບັກໃຫຍ່ເລີຍທຸກຄົນເອີຍ. ແຫຼ່ງທ່ອງທ່ຽວແຫ່ງໜຶ່ງຂອງບ້ານແດນສະຫວັນເດີ. ສຸດທ້າຍທ້າຍສຸດ ຂໍກ່າວຄຳວ່າສະບາຍດີ ສະບາຍດີ. ປະມານນີ້. ຕົວນີ້ກໍຊິມຸ່ງໜ້າໄປສູ່ສະຫວັນນະເຂດ. ຖ້າມາທາງນີ້ກະ ສາຍມາທາງນີ້ກະ ໄປທາງທິດຕາເວັນອອກ ຂຶ້ນສູ່ຊາຍແດນຫວຽດນາມ ຊາຍແດນລາວບາວ. ໂອເຄທຸກຄົນ ບາຍບາຍ.